ວັນໜຶ່ງ 70 ພັນ ມັນກໍໄດ້ແຕ່ໝາກພິກເກືອແປ້ງນົວນັ້ນແຫຼ້ວ. ນີ້ແຫຼະຂະໜົມລູກ. ອໍ ຕອນນີ້ມີເງິນເທົ່າໃດຕອນນີ້ໃນກະເປົານະ? ຮະ? ຮອດຢາສູບກໍຍັງບໍ່ມີ. ບໍ່ມີຈັກກີບ. ໂດຍ ຢາສູບກໍຍັງບໍ່ມີນະ. ມີເທົ່າໃດສາວທອງ? ບໍ່ມີ. ບໍ່ມີເລີຍ. ເຮັດແນວໃດແບບນີ້ ວ່າຊິໄດ້? ຈັກວ່າມື້ວານ ມື້ຄືນ ມື້ວານ ນີ້ໄດ້ 20 ພັນ. ໄດ້ 25 ພັນ. ຕິດໜີ້ເຂົາໃຊ້ ຕິດໜີ້ເຂົາອີກ. ໃຊ້ໜ້ອຍ. ອໍ ບັດນີ້ອອກ. ບັດດອກພິກເກືອແປ້ງນົວ ເອົາມາແຕ່ໃສບັດນີ້? ມີກິນຢູ່ບໍ່? ໂອ້ ຍັງຢູ່ ເພິ່ນຊື້ໃຫ້ຕອນນັ້ນຍັງຢູ່. ເອີ ໃກ້ຊິໝົດແລ້ວ. ນີ້ແຫຼະພີ່ນ້ອງເອີຍ ບໍ່ມີເງິນຈັກກີບຕອນນີ້ ເພິ່ນຍັງບໍ່ໄດ້ຈ້າງເນາະ ແຖວນີ້ເຂົາຍັງບໍ່ສຸກ. ໂດຍ. ຄັນວ່າເພິ່ນຈ້າງນີ້ກໍຊິໄປນຳກັນໝົດສອງບັດນີ້. ໂດຍ ໄປໝົດເລີຍ. ເອົາໄປຮອບທັງລູກທັງເຕົ້າເລີຍ. ໂດຍ ທາງເອື້ອຍຫັ້ນເອົາພຸ້ນ. ອໍ ຄ່ຳພຸ້ນແຫຼະຈັ່ງໄດ້ມາເນາະ. ໂດຍ. ບໍ່ມີເງິນຈັກກີບລາວວ່າພີ່ນ້ອງເອີຍ. ຈ້າງເຂົາວ່ານ້ອຍມັນຢູ່ທີ່ລະກິໂລ 20 ລ້ານ. ມັນບໍ່ຄ່ອຍມີບໍ່? ໂດຍ ບໍ່ຄ່ອຍມີກິໂລ ກໍມັນຄົນຫຼາຍຄົນເດ້. ອໍ ໄປໃສ່ຄຸຍເຂົາຂຸດ ໄປໃສ່ຄຸຍເຂົາຂຸດ ຫຼາຍຄົນ ຄັນຈະໄປຕອນຊ່ວຍຫັ້ນບໍ່ມີ ແຮງແລ້ວຊ້ຳ. ໂດຍ ອັນນີ້ເຂົາໄປແຕ່ເຊົ້າ. ພາດໜຶ່ງເຂົາຍັງບໍ່ທັນສຸກ ເຂົາໄປແລ້ວທັງໝົດ. ຕື່ນຈັກໂມງລະ? ພາກັນຕື່ນຈັກໂມງແຕ່ລະມື້ນະ? ຂ້ອຍຫັ້ນຕື່ນປະມານ 4 ໂມງຫຼື 5 ໂມງ. 4 ໂມງ 5 ໂມງ. ໂດຍ. ປຸກເມຍໂລດ. ປຸກກັບເມຍຢູ່ເສີຍໆ ບາງເທື່ອກໍລາວເອື້ອອັນນັ້ນ ປົງມັນພາໝໍ້ເຂົ້ານັ້ນໄປເລີຍຢູ່ພຸ້ນ. ອໍ ໃຜຊັ້ນໜຶ້ງເຂົ້າຕອນເຊົ້າ? ຂ້ອຍນີ້ແຫຼະໜຶ້ງ ບາງເທື່ອຄັນວ່າໄປ. ເຈົ້າໜຶ້ງເຂົ້າ? ໂດຍ. ໜຶ້ງເປັນຢູ່ບໍ່ເຈົ້ານະ? ເປັນ. ແມ່ນບໍ່? ເປັນ. ແມ່ນບໍ່ສາວທອງ? ເອີ ໜຶ້ງເປັນຢູ່ເນາະ. ໂດຍ. ໜຶ້ງເປັນ ເຮັດຊ່ວຍກັນເນາະ. ເວລາເມຍຕື່ນ ຜົວຕື່ນ ກະຄົນໜຶ່ງເຮັດແນວໜຶ່ງ ຄົນໜຶ່ງກະເຮັດແນວໜຶ່ງເນາະ. ແມ່ນແຫຼະ. ອໍ ຊ່ອຍກັນພີ່ນ້ອງເອີຍ. ຊ່ວຍເຫຼືອກັນ. ເອີ ຊ່ວຍເຫຼືອກັນ. ເຂົ້ານ້ຳຕອນນີ້ກໍຍັງມີກິນຢູ່ບໍ່ຕອນນີ້ນະ? ຍັງໜ້ອຍດຽວ ປະມານ ປະມານຈັກມື້ໄດ້ກິນບາດ? ປະມານທິດປາຍນີ້ແຫຼະ. ທິດປາຍ. ໂດຍ. ໝົດໄດ້ຊິໄປເອົາຢູ່ໃສບາດນີ້? ຈັ່ງວ່ານີ້ ຊິມີກໍຈຳເປັນຫາຂໍເລີຍ. ຊິໄປຂໍອີກ? ເອົາ ຄັນບໍ່ມີເຮັດແນວໃດຫັ້ນ? ອົດເຂົ້າມັນອົດບໍ່ໄດ້ເດ້. ອໍ ຖ້າບໍ່ມີກໍຕ້ອງໄປຂໍເນາະ. ໂດຍ. ຊິພາເມຍໄປຂໍຢູ່ໃສບາດນີ້? ຄິດວ່າບາດນີ້ຄັນມັນໝົດນີ້ ເອົາ ພຸ້ນແຫຼະທາງເຂົາເວົ້າ. ໄປຈັກມື້? ໄປແບບກັບມາບໍ່ ຫຼືວ່າ? ໄປກໍປະມານ 5-6 ມື້ ເທື່ອກໍ 2 ມື້. ອໍ ໄປທາງພຸ້ນ ຮອດພຸດທະດອນແຍງກໍຫົກພຸ້ນແຫຼະ. ຮອດສີທອງດອນແຍງພຸ້ນ. ເອີ ພຸ້ນ ພຸດທະດອນແຍງ. ທາງສີທອງຫັ້ນ. ພຸ້ນແຫຼະ 6 ມື້. 6 ມື້ຈັ່ງໄດ້ມາ. ໂດຍ. ກໍມາຮອດມື້ທຳມະດາ. ໄປ ຈະໄປພຸ້ນກໍຕ້ອງໄດ້ນອນ ໄປຮອດປຸບ ຈັກໂມງລະຮອດພຸ້ນນະ? ຮອດພຸ້ນ ຮອດອັນ ສົມມຸດວ່າໄປຕອນເຊົ້າອະ ໄປຕອນເຊົ້ານີ້ຮອດພຸ້ນປະມານ 12 ໂມງຫຼື 10 ໂມງ ມັນໄປໄວ. ໄປແລ້ວກະໄປພັກຢູ່ໃສກ່ອນ? ເລີ່ມຕົ້ນພັກຢູ່ວັດ. ໂດຍ. ຕອນແລກຕ້ອງຫາວັດນອນກ່ອນ. ໂດຍ. ອໍ ແລະຕື່ນມາແລ້ວຍັງໄປຢູ່ ຫຼືວ່າໄປຮອດປຸບປັບ ມີບ່ອນພັກບ່ອນເຊົາແລ້ວກໍໄປຂໍເລີຍ? ໂດຍ ໄປຂໍ ໄປຂໍ. ອໍ ໄປຮອດປຸບເນາະ ກິນເຂົ້າກິນນ້ຳແລ້ວ ແລ້ວພັກຜ່ອນ ບ່າຍຊ່ຳນີ້ໄປແລ້ວນີ້. ອໍ ປະມານ 3 ໂມງແລ້ວເຂົ້າບ້ານແລ້ວ ເອົາກະສອບຜ້າໃສ່ເຂົ້າບ້ານແລ້ວ ເລາະແລ້ວບັດນີ້ ເລາະເຂົ້າເລາະບ້ານມັນ ຍ່າງເລາະນີ້. ແມ່ນແຫຼະ. ອໍ ມາເຮົາແຊວໆແລ້ວເນາະ. ໄປ ເຈົ້າເວົ້າແນວໃດ ໄປຂໍນຳເພິ່ນນະ ຄັ້ງແລກ? ໄປຂໍນຳເພິ່ນຫັ້ນນະ. ຍ່າງໄປແບບເຫັນເຮືອນຄົນ ສົມມຸດວ່າເຈົ້າເຫັນເຮືອນນີ້ ເຈົ້າໄປເຫັນຄົນ ຂໍໂຄກະເບືອເດີໃຫຍ່ ຂໍຄຳເດີ ຂໍຕູບໄດ້ໂຮມເດີ ນັ້ນແຫຼະ. ເວົ້າແຕ່ບໍ່ໄດ້ນົບມືນຳບໍ່? ນົບຫັ້ນແຫຼະ. ອໍ ຂໍເຂົ້າບຸກເຂົ້າເບືອ ເຂົາກະ ຜູ້ບາງຄົນເຂົາກະໃຫ້ບໍ່ ຫຼືວ່າເຂົາບໍ່ໃຫ້? ເຂົາກໍໃຫ້ ຜູ້ບາງຄົນເຂົາກໍບໍ່ໃຫ້ ເຂົາເວົ້າ ເອີ ເຂົາວ່າບໍ່ມີ ເຂົາວ່າບໍ່ມີຄືກັນ. ນັ້ນແຫຼະ. ອໍ ບໍ່ມີເງິນ ເຂົາບໍ່ໃຫ້ ເຂົາເວົ້າແນວໃດກໍໄດ້ ໃຫ້ຫັ້ນກໍ ເອົາ ໄດ້ ຜູ້ບາງຄົນເຂົາບໍ່ມີຄືກັນກໍມີເນາະ. ຜູ້ບາງຄົນກໍມີ. ເອີ ກໍມີ ໃຫ້ ເຂົາເວົ້າໄປກໍໄດ້. ເຂົາໃຫ້ເທື່ອໜຶ່ງຫຼາຍບໍ່? ບາງຄົນກໍຫຼາຍ ບາງຄົນຖືກຄົນດີກໍຫຼາຍ ຖືກຄົນບໍ່ດີປານໃດ ຈອກໜຶ່ງ. ອໍ ເພິ່ນກໍໃຫ້ສົມເພິ່ນມີຫັ້ນແຫຼ້ວ ບໍ່ແມ່ນວ່າເພິ່ນບໍ່ດີ ເພິ່ນກໍດີ. ເຂົາກໍເອົາຜູ້ມີ ຕາມເຈົ້າຂໍນັ້ນເນາະ. ເຈົ້າຂໍເຂົາ ເຂົາກໍຕັກໃຫ້ ເຂົາເອົາບຸນນຳ. ຜູ້ນີ້ຈອກໜຶ່ງ ຜູ້ນັ້ນຈອກໜຶ່ງ. ສົມມຸດວ່າເຈົ້າໄປກັບເມຍເຈົ້າກໍຄົນລະຈອກ. ແມ່ນແຫຼະ ບາງເທື່ອກໍເຂົາໃຫ້ຫຼາຍກໍຖ້ວຍໜຶ່ງ ຢ່າເລີຍ. ເອົາ ກໍຢ່າ. ສອງຄົນນີ້ເຂົາບໍ່ໄດ້ຕັກສອງຖ້ວຍ. ເອົ້າ ຖ້ວຍໜຶ່ງພໍແລ້ວ. ຢ້ານວ່າເຈົ້າໄປກັບເມຍຍ່າງໄລ່ຫຼັງກັນ ຢ້ານວ່າມານຳກັນສອງຄົນ. ມານຳກັນ ເຂົາຕັກໃຫ້ຖ້ວຍໜຶ່ງຈົບໂລດ. ຖ້ວຍໜຶ່ງກໍແບ່ງກັນ. ອໍ ເຂົາວ່າແບ່ງກັນເດີ ໃສ່ບ່ອນດຽວ. ຂ້ອຍວ່າ ໃສ່ບ່ອນດຽວແລ້ວຈະໄດ້ປັນກັນ. ເຂົາກໍຮູ້ກັນວ່າຜົວເມຍເຂົາກໍໃສ່ບ່ອນດຽວ. ແບບນັ້ນຊິ ຄັນວ່າໝົດເຂົ້ານີ້ ພາກັນໄປຫາຂໍເນາະ ສາວທອງ. ໂດຍ. ໄປຂໍນີ້ຄືວ່າຫ້າຫົກມື້ ເອົາລູກເອົາເຕົ້າໄປນຳ. ແມ່ນແຫຼະ. ເອົາໄປນຳນະ. ໄປອາບນ້ຳອາບໃນກໍຢູ່ວັດພຸ້ນແລ້ວ. ຢູ່ວັດພຸ້ນແລ້ວ. ອໍ ຂໍຂະໜົມນຳຍາພຸ້ນແລ້ວບັດນີ້. ແບບວ່າເຮົານອນຢູ່ວັດກໍໄດ້ກາງມຸ້ງຢູ່ບໍ່? ກາງ ກາງນະ ຖືໄປເດ້. ຖືໄປນຳ? ໂດຍ ຖືໄປເດ້. ເອົ້າ ນີ້ເດ້. ຄິດວ່າໄປແຕ່ກະໂຕແບບວ່າຊົງເສື້ອກັບໂຕຄາຄິງ ຊົງຄາຄິງແບບນີ້ແຫຼະ. ຊົງຄາຄິງນີ້ແຫຼະ ຫາກມຸ້ງຫັ້ນຕ້ອງຖື. ມຸ້ງຕ້ອງຖື. ໂດຍ ຢ້ານລູກເຂົານີ້ເດ້. ອໍ ເຈົ້າບໍ່ຖື ພັດເຂົານອນບໍ່ຫຼັບຕິ ເດັກນ້ອຍຍຸງຫຼາຍ. ບາງເທື່ອກໍຄັນຊ່ວງນັ້ນບໍ່ມີ ບໍ່ມີກໍບໍ່ໄດ້ຖື. ຂໍນຳຍາເພິ່ນ ຍາເພິ່ນໃຫ້ພໍດີໄດ້ໄປຕ້ອງຖືເນາະ. ອໍ ຕອນນັ້ນນອນບໍ່ຫຼັບ. ໄດ້ແລ້ວກໍຖືໄປເນາະ ຢ້ານນອນບໍ່ຫຼັບ ເພິ່ນໄປ ພີ່ນ້ອງເອີຍ ເພາະວ່າໄປຂໍມັນຫຼາຍມື້. ໂດຍ. ໃຫຍ່ ແບບວ່າຍາເພິ່ນໃຫ້ນະ ມຸ້ງມັນກໍ ສະບິດເພິ່ນວ່າບໍ່ໃຫ້ແລ້ວມຸ້ງຫັ້ນ ຂໍໄປຂໍມາລາວວ່າ ເອົາ ປັດໃຫ້ຂ້ອຍວັດນີ້ ຂ້ອຍວ່າບໍ່ຢາກເວົ້າດອກ ອາຍາເອີຍ ຂ້ອຍນອນຢູ່ນີ້ ຂ້ອຍຮັກສາເອງ. ບໍ່ ເຈົ້າຕື່ນແຕ່ເຊົ້າມາກໍຕ້ອງກວດວັດກວດວາກ່ອນບໍ່? ກວດວາໂດຍ. ແຕ່ວ່າກິນເຂົ້າຢູ່ຫັ້ນ? ກິນເຂົ້າຢູ່ຫັ້ນ. ແບບວ່າຊາວບ້ານເພິ່ນມາຍໍແລ້ວກໍກິນບໍ່? ໂດຍ. ເພິ່ນ ຫຼວງພໍ່ກິນແລ້ວກໍມາກິນ? ໂດຍ ເຂົາລົງທາງຫັ້ນ. ອໍ ແລ້ວເຂົາ ອັນນີ້ຫັ້ນ ລົງທາງແລ້ວ ແລ້ວອັນນີ້ ທານແລ້ວ ເຈົ້າຜູ້ກິນແລ້ວກໍມາ ໂດຍ ເຈົ້າກໍກິນຕໍ່. ແມ່ນແຫຼະ. ກິນແລ້ວກໍພາກັນໄປຂໍໃໝ່. ແມ່ນ ໄປທາງບ້ານໃໝ່ອີກ. ແຕ່ວ່າເສື້ອຜ້າເຮົາປະໄວ້ວັດກ່ອນ. ເສື້ອຜ້າບໍ່ມີ ຫຼືວ່າມຸ້ງຫັ້ນເດ້ຊັ້ນ? ມຸ້ງຫັ້ນກໍຖືໄປເລີຍ. ຖືໄປນຳເລີຍ. ໂດຍ ຄັນໄດ້ໄປເລີຍ. ຄັນໄດ້ອອກຈາກບ້ານນັ້ນແລ້ວກໍຄືວ່າຫອບໄປນຳໝົດເລີຍ. ໂດຍ ຄັນເຂົ້ານີ້ ຄັນທາງຫົນທາງທາງນັ້ນຊິມາພາກແມ່ນ. ອໍ ຄັນຫົນທາງຜ່ານນະ ຄືວ່າຝາກໄວ້ກ່ອນ. ແມ່ນແຫຼະ ເພິ່ນເຮົາກັບມາເນາະ. ອໍ ຄັນວ່າບໍ່ຜ່ານ ຄືວ່າພາຍໄປນຳເລີຍ. ແມ່ນແຫຼະ. ໜັກກໍຕ້ອງພາຍ. ໜັກກໍຕ້ອງພາຍນະວ່າ ຄັນບໍ່ພາຍເຈົ້າຊິເຮັດແນວໃດ? ຈະໄປກັບກາງຄືນ ບ່ອນໃໝ່ ບ່ອນເກົ່າຫັ້ນມັນບໍ່ໄດ້ເດີ ເຂົ້າເດີ. ອໍ ມັນບໍ່ໄປເລີຍເດີ. ໄປເຫິງສຸດຊ່ຳນັ້ນນະ ຮອດບໍ່ສອບໜຶ່ງ? ສອງຄົນນີ້ສອບໜຶ່ງ. 50 ໂລ ຮອດ ຮອດບໍ່ 50 ໂລ ຫຼືວ່າສອບນ້ອຍຫຼືສອບໃຫຍ່? ສອບໃຫຍ່ຫັ້ນແຫຼະ. ອໍ ບາງເທື່ອກໍສອບປາຍພຸ້ນແຫຼະ ມັນບໍ່ແບບເຮົາດວງດີຫັ້ນນະ. ອໍ ຜູ້ລາງຄົນຫັ້ນ ຜູ້ທີ່ເຫັນຫັ້ນເຂົາໃຫ້ໃນວັດໃນວາຫັ້ນນະ ເປັນຄວກເປັນຄຸພຸ້ນນະ. ຍາເພິ່ນ ແບບຍາເພິ່ນເຮັດນັ້ນນະ. ໄປນີ້ໄປແຕ່ຄອບຄົວເຈົ້າບໍ່ ຫຼືວ່າໄປເປັນກຸ່ມ? ເທິງຫຼານໄປພ້ອມ ຫຼານຜູ້ໜຶ່ງ. ອໍ ຫຼານໜ້າຕານັ້ນ. ອໍ ໄປແລ້ວກະໄດ້ຊ່ຳໃດກະກິນເນາະ. ໂດຍ. ເຈົ້ານີ້ໄປຈັກຄົນ? ສາມຄົນ? ສີ່. ສີ່ຄົນ. ສີ່ຜູ້ໃຫຍ່. ໄປແບບນີ້ພີ່ນ້ອງເອີຍ ຂໍເຂົ້າຂໍນ້ຳກິນ. ແນ່ນອນ ຄັນວ່າເສົານີ້ ຖາມເລື່ອງເສົາແລ້ວ ຖ້າເສົາໄມ້ນີ້ ເປັນເສົາຫຼ່ຽມນີ້ເທົ່າໃດບ້ານເຈົ້າຂາຍ? ພັນ. 1,000. ໂດຍ. ເຮືອນຫຼັງນີ້ເຂົາຢາກຂາຍ. ອໍ ທາງນີ້ ພຸ້ນເດີ ເຮືອນຫຼັງນີ້. ເຂົາຢາກຂາຍພຸ້ນ. ບໍ່ ຂ້ອຍຖາມກ່ອນນະ ຂ້ອຍບໍ່ຮູ້ດອກວ່າເປັນຫຍັງ 1,000 ເນາະ. ໂດຍ. ແຕ່ວ່າເປັນດິນນີ້ເປັນດິນຂອງເຈົ້າເອງໝົດ. ໂດຍ ແມ່ນແຫຼະ. ແຕ່ວ່າມີໃບຕາດອກຕາດິນຮຽບຮ້ອຍ. ໂດຍ. ອໍ ບໍ່ແມ່ນເດ້ ເວລານັ້ນແຫຼະຊິແບບ ຢາກກັນ ບໍ່ແມ່ນຂອງຂ້ອຍເດ້ ເຂົາໄລ່ໜີ. ບໍ່ໄລ່ດອກ ເພາະວ່າດິນຕົວນີ້ເຂົາມອບໃຫ້ຂ້ອຍເລີຍ. ອໍ ສຸດແລ້ວແຕ່ເຈົ້າບາດນີ້. ໂດຍ ໃບຕາດອກຕາດິນຂ້ອຍຍັງ ອັນນີ້ຍັງບໍ່ໃຫ້ນີ້ ຄ່າຫຼັກນີ້ຍັງໃຫ້ບໍ່ຈຸກ. ຫຼັກ 240,000. ຂ້ອຍກໍຊ່ວງນັ້ນກໍລືມ. ໂອ້ ນີ້ແຫຼະພີ່ນ້ອງເນາະ ເຮົາມາຖາມເລື່ອງເຮືອນ ແລ້ວກະເລື່ອງເພິ່ນມາວ່າຊິອີ່ຫຍັງນະ ຊື້ດິນ ເພິ່ນວ່າເຂົາຊິຂາຍ 3 ລ້ານ 5 ຕອນນີ້ພີ່ນ້ອງເນາະ. ກໍຖືວ່າບ່າວສົງບອກວ່າ 3 ລ້ານ 5 ຕອນນີ້ກໍເຮົາກໍມາຖາມໃຫ້ຜູ້ໃຫຍ່ເພິ່ນແລ້ວ ກໍຊິໄດ້ບໍ່ໄດ້ກໍຟັງເບິ່ງກ່ອນເດີບ່າວສົງເດີ ຂ້ອຍກໍບໍ່ໝັ້ນໃຈຄືກັນ ໂດຍ ເນາະ. ເພິ່ນໃຫ້ມາຖາມ ຂ້ອຍກໍມາຖາມແມ່ນລະວະ. ໂດຍ ໂດຍ ແມ່ນລະ. ບໍ່ແມ່ນວ່າ ຂ້ອຍກໍບໍ່ໄດ້ວ່າມີເງິນມີຫຍັງດອກ ຂ້ອຍມາຖາມຕາມທີ່ເພິ່ນບອກຂ້ອຍມາ. ໂດຍ ແມ່ນ. ຂ້ອຍກໍມາຖາມໃຫ້ພວກເຈົ້າ ກັບເພິ່ນຊິບໍ່ຂຶ້ນໜຶ່ງບໍ່ບັດນີ້? ບໍ່ ບໍ່ຂຶ້ນເດີ ສ່ຳນັ້ນແຫຼະ. ສ່ຳນັ້ນບໍ່? ໝົດ 3 ລ້ານ 5. ໝົດ 3 ລ້ານ 5 ຈົບໃນຫັ້ນ. ໂອ້ຍ ເຕ້ຍເດີ ເຕ້ຍເດີ ແລ້ວເນາະ. ແລ້ວນັ້ນເລີຍ. ມີແຕ່ອັນຄ່າຜ້າບ້ານນັ້ນເດີ. ຮະ? ມີແຕ່ຄ່າຜ້າບ້ານນັ້ນແຫຼະ. ຍັງຄ່າຜູ້ບ້ານຕ່າງຫາກ. ເຂົ້າໃຈຢູ່. ໂດຍ ໂດຍ. ຄ່າຜູ້ບ້ານ ຄ່ານັ້ນກະໃຫ້ເຈົ້າຂອງດິນເສຍບໍ່ໄດ້ບໍ່? ບໍ່ມີ. ເອົ້າ ສົມມຸດວ່າເຮົາຊື້ນຳເຂົາ ເຮົາກໍເອົາເງິນຕົວນັ້ນແຫຼະໃຫ້ເຂົາເສຍ ເຂົາຊິເສຍໃຫ້ບໍ່ ຫຼືວ່າແນວໃດ? ເຂົາບໍ່ເສຍດອກ. ເຂົາບໍ່ເສຍຕິ? ໂດຍ. ອໍ ງ່າຍໆ. ອໍ ໂດຍ ໂດຍ ໂດຍ. ຈັ່ງໃດ ໃຊ້ເປັດໄກ່ນະ? ພຸ້ນ ຢູ່ນ້ຳ ຢູ່ທາງນັ້ນ. ອໍ ພຸ້ນ ເປັດພຸ້ນຢູ່ດິນ. ເຂົ້າກໍຊິໝົດ ບ່າວສົງວ່າ ຊິໄດ້ໄປຂໍເຂົ້າອີກແລ້ວພີ່ນ້ອງ. ເງິນຕອນນີ້ກໍບໍ່ມີຈັກກີບລາວວ່າ ຊິເຮັດແນວໃດ? ຢາສູບຍັງອົດເລີຍ. ອົດ. ໂດຍ. ໂອ້ຍ ບໍ່ໄດ້ຜິດກັນໜຶ່ງບໍ່ແນວນີ້ນະ? ບໍ່ ບໍ່ໄດ້ຜິດແລ້ວ. ໂດຍ. ແພງກັນແລ້ວ. ໂດຍ. ຜົວກັບເມຍນີ້ໃຜຫອມແກ້ມກັນກ່ອນນີ້? ໂອ້ຍ ສາວທອງ ເຂີນອີກແລ້ວ ສາວທອງ. ຜົວຫອມແກ້ມຢູ່ບໍ່ ສາວທອງ ຄູ່ມື້ນີ້? ຫອມຢູ່ບໍ່? ໂດຍ. ໂດຍ. ກົ້ມໜ້າແທ້ ເຮັດຄືອາຍແທ້ ສາວທອງ. ບ່າວຈ້ອຍມີ ສັງວະ ມີເງິນຢູ່ແສນໜຶ່ງ ວ່າຊິໃຫ້ສາວທອງໄວ້ຊື້ຫຍັງນີ້ແຫຼະ ພິກເກືອແປ້ງນົວ. ທາງຜູ້ໃຫຍ່ເພິ່ນບອກໃຫ້ຂ້ອຍເອົາໄວ້ໃຫ້ພວກເຈົ້າ ໄວ້ຊື້ສິ່ງທີ່ຈຳເປັນໃນຄອບຄົວພວກເຈົ້າຫັ້ນແຫຼະ. ເອົ້າ ໃຜຊິເອົາ ແສນໜຶ່ງ ພີ່ນ້ອງເອີຍ ນີ້ແຫຼະ. ນີ້ກໍດີ ໄວ້ຊື້ສິ່ງຈຳເປັນໃດ໋ ບໍ່ແມ່ນຊິໄປຊື້ຢ່າງອື່ນເດ້. ເວລາລູກເຕົ້າເປັນໄຂ້ເປັນຫຍັງກໍພໍໄດ້ຕິດໂຕເລັກໆນ້ອຍໆ. ບ່າວຈ້ອຍກໍບໍ່ມີດອກ ແຕ່ວ່າ ໄດ້ ຜູ້ໃຫຍ່ເພິ່ນບອກໃຫ້ວ່າ ໃຫ້ພວກເຈົ້າໄວ້ຊື້ຫັ້ນນະ. ຊື້ບັກພິກແປ້ງນົວ. ຊື້ຫຍັງກໍແລ້ວແຕ່ນະ ເຮົາໃຫ້ໄປແລ້ວ ເພາະວ່າແລ້ວແຕ່ພວກເຈົ້າ ກະຢູ່ທີ່ພວກເຈົ້າ ເລື່ອງດິນເລື່ອງດອນກໍຄ່ອຍວ່າກັນອີກທີໜຶ່ງເດີ. ອັນນີ້ຂ້ອຍກໍບໍ່ຮູ້ ກັບບ່າວສົງພີ່ນ້ອງເນາະ. ກະຖ້າວ່າ FC ທ່ານໃດຢາກຊ່ວຍເຫຼືອເພີ່ມເຕີມ. ຫ້ວຍ ຊິໄປໃສອີນາງ? ຮະ? ເຈົ້າຊິໄປໃສ? ອ້າວ ນີ້ແຫຼະພີ່ນ້ອງເນາະ ເຮືອນຊານບ້ານແປ້ນເພິ່ນກໍໄດ້ ເພິ່ນກໍຮູ້ຈັກເຮັດ ຮູ້ຈັກຫາຢູ່ໄດ໋ພີ່ນ້ອງເອີຍເນາະ ຊ່ອຍກັນເນາະ. ໂອເຄພີ່ນ້ອງ ຄລິບນີ້ກໍຊິບໍ່ມີຫຍັງຫຼາຍ ຖ້າວ່າຜິດພາດປະການໃດກໍຂໍໂທດຂໍອະໄພນຳເດີ ພໍ່ແມ່ພີ່ນ້ອງ FC ເນາະ. ສະຫວັດດີ ແລະ ສະບາຍດີ ດ້ວຍພາບນີ້ແຫຼະພີ່ນ້ອງເອີຍເນາະ.